ສະບາຍດີທຸກໆທ່ານ. ອັນນີ້ກໍເປັນເວລາ 5 ໂມງເຊົ້າຂອງມື້ໃໝ່ເນາະ. ກະຄືນນີ້ກໍນອນໄດ້ປະມານ 4 ຊົ່ວໂມງ, ກວ່າຈະຫຼັບກະ 12 ໂມງກາງຄືນ. ກໍມາຮູ້ເມື່ອຕອນ 4 ໂມງຕອນເຊົ້າ ກໍຄືວ່າໄປລະເນາະ, ກໍກຳລັງປັບຕົວກັບເວລາ. ກໍໄດ້ເວົ້າໄປຫຼາຍໆຄລິບເນາະ, ເພາະວ່າເວລາຢູ່ປະເທດສະຫະລັດອາເມລິກາກັບປະເທດລາວເຮົາກໍບໍ່ຄືກັນ, ກໍລື່ນກັນ 12 13 ຊົ່ວໂມງ ແລ້ວແຕ່ລະລັດ. ກໍນອນບໍ່ຫຼັບ ກໍຫຼັບແລ້ວໄດ້ 4 ຊົ່ວໂມງກໍຊິເລື່ອງແລ້ວລະ, ກໍໄດ້ເດືອນກັບມື້ໜຶ່ງແລ້ວເນາະ. ກໍຂ້າພະເຈົ້າກໍເລີຍຄິດມາອ່ານໜັງສືຢູ່ໃນກູໂກ້ເນາະ, ກ່ຽວກັບຄົນລາວເຮົານີ້ລະ ກໍຄົ້ນຄວ້າ ເພາະວ່າໄດ້ເຮັດຄລິບໜຶ່ງອອກໄປແລ້ວວ່າ ເລື່ອງເຂົາເຈົ້າສົ່ງຄົນລາວກັບບ້ານນີ້ແບບໃດເນາະ. ກະຊິລະອຽດບໍ່ລະອຽດ ທ່ານກະຕິດຕາມເບິ່ງພີ່ນ້ອງເດີ, ແລ້ວກະມີຫຍັງກະຄອມເມັນມາເນາະ. ຖ້າວ່າທ່ານເບິ່ງແລ້ວທີ່ວ່າບໍ່ເຂົ້າໃຈ ຫຼືວ່າບໍ່ປະສົບອາລົມ ກະຕິຕຽນມາໄດ້, ບໍ່ເປັນຫຍັງ ຂ້າພະເຈົ້າຮັບເນາະ. ອັນນີ້ນະ ໄດ້ໄປຄົ້ນຄວ້າຢູ່ກູໂກ້ເນາະ, ກະຊິໄປຄົ້ນຄວ້າເປັນພາສາລາວກໍບໍ່ໄດ້ລະ, ກ່ຽວກັບປະຫວັດຂອງຄົນລາວ ຫຼືວ່າຄົນລາວທີ່ອາໄສຢູ່ຕ່າງປະເທດ ມີປະເທດໃດແດ່ເນາະ, ແລ້ວກໍມີຈັກຄົນນະ, ສ່ວນຫຼາຍຈະເປັນຄົນເຜົ່າໃດ. ຂ້າພະເຈົ້າໄດ້ເຂົ້າເລິກໄປນຳກູໂກ້ເນາະ, ກະໃຊ້ໂທລະສັບນີ້ແຫຼະເນາະ ຄົ້ນຄວ້າເບິ່ງ ກໍເພື່ອຢາກໃຫ້ພີ່ນ້ອງບາງຄົນທີ່ບໍ່ຮູ້ເນາະ. ອັນນີ້ເພາະວ່າເຮົາກໍບໍ່ຕິ ພີ່ນ້ອງຄົນລາວບາງຄົນນີ້ກໍຫຼາຍໆຄົນລະກໍຊິບໍ່ຮູ້ພາສາອັງກິດເນາະ, ກໍຊິຄົ້ນຄວ້າໄປກໍຍາກເຕີບເດ້ພີ່ນ້ອງເດ້. ຖ້າວ່າບໍ່ຮູ້ພາສາອັງກິດແດ່ເນາະ, ຂ້າພະເຈົ້າກໍບໍ່ເກັ່ງດອກ, ກໍອາໄສວ່າຢູ່ຕ່າງປະເທດດົນນີ້ລະ 40 ກວ່າປີ, ແລ້ວກະຮຽນມາກໍໄດ້ສ່ຳໃດກະເວົ້າໄປເນາະ ຕາມທີ່ຮຽນມາ ເພື່ອໃຫ້ເຮັດໃຫ້ສັງຄົມຄົນລາວເຮົານີ້ໄດ້ຮູ້ໄດ້ເຫັນນະ ໄດ້ພົວພັນກັນ. ອັນນີ້ຂ້າພະເຈົ້າທຳໄປນີ້ກໍເພື່ອເຮັດໃຫ້ສັງຄົມຄົນລາວເຮົານີ້ໄດ້ຮູ້ຈັກກັນໄປທົ່ວໆໄປເນາະ ວ່າຈະເປັນຈັ່ງໃດ, ບໍ່ວ່າຢູ່ປະເທດຕ່າງໆ ຫຼືປະເທດລາວ. ຂ້າພະເຈົ້າກໍທຳຄລິບທຸກປະເພດເນາະ, ທຸກໆຢ່າງກ່ຽວກັບສັງຄົມຄົນລາວເຮົາ ຢູ່ໃນປະເທດສະຫະລັດອາເມລິກາ ຖ້າເປັນໄປໄດ້ເນາະ. ດຽວນີ້ກໍຊິຮອດປີໃໝ່ລາວແລ້ວ, ປີໃໝ່ລາວແລ້ວ, ປະມານອີກ 10 ກວ່າມື້ກໍຊິຮອດປີໃໝ່ລາວແລ້ວເນາະ. ທ່ານຈະໄດ້ເຫັນສັງຄົມຄົນລາວຂອງເຮົາຢູ່ຕ່າງປະເທດວ່າເປັນຈັ່ງໃດ. ແລ້ວກະຫຼາຍໆຄົນກໍຊິຮູ້ແລ້ວລະ ເພາະວ່າເຂົາເຈົ້າກໍຕິດຕາມໂຊຊຽວມາຕະຫຼອດເນາະ, ເພາະວ່າຄົນລາວເຮົາຢູ່ປະເທດລາວເຮົາກໍຕິດຕາມຊົມຄົນລາວເຮົາຢູ່ຕ່າງປະເທດຄືກັນ, ຄົນລາວເຮົາຢູ່ຕ່າງປະເທດກໍຕິດຕາມຊົມຄົນລາວເຮົາຢູ່ປະເທດລາວຄືກັນເນາະ. ສະນັ້ນລະ ແຕ່ລະຄົນ ຫຼາຍໆຄົນກໍເມືອຢາມບ້ານ ປະເທດລາວເຮົາເນາະ ກໍບໍ່ໄດ້ຂາດ, ຜູ້ບໍ່ໄດ້ເມືອກໍມີເນາະ. ແລ້ວຜູ້ມາຢາມປະເທດສະຫະລັດອາເມລິການີ້ກະມີເນາະ ກະຫຼາຍ ຜູ້ມາແລ້ວກະຢູ່ເລີຍກະມີເນາະ ໂດຍແລ່ນໜັງສື ເອົາບັດຂອກບັດຂຽວເນາະ ກະຫຼາຍໆຄົນ. ຂ້າພະເຈົ້າກະເຮັດຄລິບໄປແລ້ວ ເພາະວ່າຂ້າພະເຈົ້າກະໄດ້ຄົ້ນຄວ້າກ່ຽວກັບຂ່າວລືທີ່ວ່າເຂົາເຈົ້າຈະສົ່ງຄົນລາວກັບປະເທດຫັ້ນເນາະ. ຂ້າພະເຈົ້າກະໄດ້ເວົ້າໄປໃນຄລິບທີ່ແລ້ວແລ້ວເນາະ. ກະສະຫຼຸບແລ້ວ ຖ້າວ່າເຮົາບໍ່ເປັນຄົນເຂົານະພີ່ນ້ອງເນາະ ຄັນໄປເຮັດຄະດີເນາະ ມີຄະດີຢ່າງຮ້າຍແຮງເນາະ. ອັນນີ້ເວົ້າວ່າ ທີ່ວ່າ ຖ້າວ່າທ່ານບໍ່ໄດ້ເປັນຄົນເຂົາເຈົ້າ 100% ທີ່ຖືບັດຂຽວກະຢ່າ ຖ້າວ່າທ່ານມີຄະດີຮ້າຍແຮງ ຄະດີອາຍາຊີ້ເນາະ ຄະດີຕ່າງໆທີ່ຮ້າຍແຮງວ່າຈັ່ງໃດ ຜິດກົດໝາຍຂອງເຂົາເຈົ້າ ເຂົາເຈົ້າກະຈຳເປັນໄດ້ສົ່ງກັບ. ກະໃນລັດຖະບານຊຸດນີ້ເນາະ ຂອງ President Trump ນີ້ເນາະ ປະມານນີ້ລະ ທ່ານກະຊິຮູ້ ກະຄ່ອຍຕິດຕາມກັນໄປ. ຂ້າພະເຈົ້າກະໄດ້ອະທິບາຍໄປໃນຄລິບກ່ອນເນາະ. ມື້ນີ້ຂ້າພະເຈົ້າກະຊິມາເວົ້າເລື່ອງຄົນລາວເຮົາຢູ່ຕ່າງປະເທດ ເພາະວ່າຂ້າພະເຈົ້າຄືເວົ້າແຫຼະ ຫາກໍຄົ້ນຄວ້າມື້ຄືນນີ້ ນອນບໍ່ຫຼັບ ແລ້ວກະມາເປີດໂທລະສັບເບິ່ງ ກະໄດ້ແນວຄິດວ່າ ໂອ້ ເວົ້າເລື່ອງຄົນລາວເຮົາຢູ່ຕ່າງປະເທດກະດີເດ້ ວ່າມີປະເທດໃດແດ່ ມີຈຳນວນເທົ່າໃດເນາະ. ແລ້ວຂ້າພະເຈົ້າກະໄດ້ເຂົ້າໄປໃນ Google ເນາະ ໄດ້ສຶກສາອອກມາ ກະໄດ້ຂຽນອອກມານີ້ ກະຊິບໍ່ລະອຽດ 100% ດອກເນາະ ເພາະວ່າມັນຫຼາຍເນາະ ມັນຫຼາຍ ຄົ້ນຄວ້າໄປນີ້ກະໃຊ້ເວລາດົນເຕີບເດ້ພີ່ນ້ອງເດ້ ກວ່າຊິແລ້ວ ກວ່າຊິອ່ານ ກວ່າຊິເຂົ້າໃຈເນາະ. ກະຂໍອະນຸຍາດລ່ວງໜ້າ ຖ້າວ່າເວົ້າຜິດໃດໆໄປເນາະ ກະຂໍອະໄພນຳ. ອັນນີ້ເວົ້າເລື່ອງຄົນລາວເຮົາທີ່ຢູ່ປະເທດສະຫະລັດອາເມລິການີ້ເນາະ. ຂ້າພະເຈົ້າຄົ້ນຄວ້າອ່ານມາຫຼາຍເຕີບ. ຂໍໃສ່ແວ່ນຕາພີ່ນ້ອງເດີ ມັນເຖົ້າລະບໍ່ເຫັນເນາະ. ຄັບ ເລີ່ມຕົ້ນກະວ່າ How many Laos people live in the US ເນາະ ເປັນພາສາອັງກິດ ຂ້າພະເຈົ້າຄົ້ນຄວ້າເຂົ້າໄປ ແລ້ວຂ້າພະເຈົ້າກະຊິເວົ້າເປັນພາສາລາວເລີຍເນາະ ເພາະວ່າຂ້າພະເຈົ້າແນ່ໃຈວ່າຄົນທີ່ຮູ້ພາສາອັງກິດເນາະ ແລ້ວກະຊິຮູ້ວ່າ ອັນນີ້ປະຊາຊົນລາວເຮົານີ້ມີເທົ່າໃດ ທີ່ຢູ່ປະເທດສະຫະລັດອາເມລິກາ ແລະ ປະເທດອື່ນໆເນາະ. ນີ້ຕາມສຶກສາມານີ້ ໃນປີກາຍນີ້ ການຄົ້ນຄວ້າເນາະ ເຂົາເຈົ້າວ່າ ຄົນລາວຢູ່ປະເທດສະຫະລັດອາເມລິການີ້ ຊິມີ 254,000 ຄົນ ທີ່ວ່າອາໄສຢູ່ໃນປະເທດສະຫະລັດອາເມລິກາເດີພີ່ນ້ອງເດີ ບໍ່ໄດ້ຫຼາຍເດ້. ຢ່າເຂົ້າໃຈວ່າເປັນລ້ານເນາະ ບາງຄົນເຂົ້າໃຈວ່າເປັນລ້ານ ລ້ານຄົນ ມັນບໍ່ແມ່ນເນາະ ພຽງແຕ່ມີ 254,000 ຄົນ ໃນປີນີ້ ໃນເມື່ອກ່ອນຫັ້ນຊິມີແຕ່ 170,000 ປາຍຄົນ ກໍຖືວ່າເພີ່ມຂຶ້ນຫຼາຍເນາະ ຈາກ 170,000 ຫາ 254,000 ປາຍນີ້ກໍຫຼາຍເຕີບແລ້ວ ກໍຫຼາຍປີມາແລ້ວເນາະ ຜູ້ໃດກໍແຕ່ງງານກໍມີລູກມີເຕົ້າອອກໄປເນາະ. ອັນນີ້ຄົນລາວນີ້ເຂົາເຈົ້າເວົ້ານີ້ ຊິຢູ່ເກືອບທຸກລັດຂອງປະເທດສະຫະລັດອາເມລິກາເດ້ພີ່ນ້ອງເດ້ ຕາມເພິ່ນເວົ້ານີ້ ແຕ່ວ່າ almost every state ເຂົາຂຽນໄວ້ນີ້ເນາະ. ແຕ່ວ່າຄົນລາວສ່ວນຫຼາຍນີ້ ຊິຢູ່ລັດຫຼາຍໆ ບາດນີ້ ເຂົາເຈົ້າຊິຢູ່ນີ້ ລັດນີ້ແມ່ນຢູ່ຄາລິຟໍເນຍເນາະ ແລ້ວກະລັດເທັກຊັສນີ້ເນາະ ແລ້ວກະຢູ່ມິນນິໂຊຕາເນາະ ແລ້ວກະຢູ່ວໍຊິງຕັນ ທີ່ວ່າມີຄົນລາວຢູ່ຫຼາຍເນາະ. ກະອັນນີ້ເປັນຈຸດໃຫຍ່ໆເດີພີ່ນ້ອງເດີ ຈຸດທີ່ວ່າມີຄົນລາວຫຼາຍ ກະຄືວ່າໄປລະ ຄົນລາວເຮົານີ້ຢູ່ເກືອບທຸກໆລັດໃນປະເທດສະຫະລັດອາເມລິກາເນາະ ເພາະວ່າເຂົາເຈົ້າວ່າ every state ເນາະ. ບາດນີ້ແຕ່ລະລັດ ແຕ່ລະລັດຫັ້ນກະບໍ່ແມ່ນວ່າບໍ່ຢູ່ເນາະ ກະຄືມີຢູ່ໂຄໂລຣາໂດບໍ ເທນເນຊີບໍເນາະ ລອງລົງມາເນາະ ກະປະມານຟລໍຣິດາບໍຊີ້ເນາະ ກະລອງລົງກັນມາ. ແຕ່ວ່າຂ້າພະເຈົ້າເວົ້າແຕ່ວ່າຈຸດໃຫຍ່ທີ່ວ່າຄົນລາວຢູ່ຫຼາຍແມ່ນຄາລິຟໍເນຍ ເທັກຊັສເນາະ ມິນນິໂຊຕາ and ວໍຊິງຕັນເນາະ. ກໍປະມານນີ້ລະ ກະທັງໝົດມີ ເຂົາເຈົ້າຂຽນນີ້ກະ ຂໍໂທດ 254,000 ຄົນເນາະ. ເຂົາວ່າ approximately ໝາຍຄວາມວ່າປະມານເນາະ. ຂ້າພະເຈົ້າກໍຂຽນທີ່ວ່າເປັນພາສາອັງກິດເນາະ ກໍຄິດວ່າຊິອ່ານໄດ້. ຄືຢູ່ຄາລິຟໍເນຍນີ້ ສ່ວນຫຼາຍກໍຢູ່ແຊນດີເອໂກ ຄົນລາວນະ ແຊນດີເອໂກຫຼາຍ ຢູ່ແຊນຟຣານຊິສໂກເນາະ ຊາກຣາເມນໂຕ ແລະ ເຟຣສໂນເນາະ. ບໍ່ແມ່ນຢູ່ LA ເດ້ພີ່ນ້ອງເດ້ ຢ່າເຂົ້າໃຈວ່າຄົນລາວເຮົາຢູ່ ອັນນ່າ LA ຫຼາຍເດີ. ອັນນີ້ຕາມກູໂກເຂົາເຈົ້າບອກເນາະ. ຄັນຢູ່ເທັກຊັສນີ້ກໍແມ່ນຄືລັດຂ້າພະເຈົ້າຢູ່ນີ້ ກໍແມ່ນເມືອງດັລລັສຟອດເວີດ ກັບເມືອງຮິວສຕັນນີ້ລະ. ເພາະວ່າລັດເທັກຊັສນີ້ມີແຜ່ນດິນທີ່ກວ້າງເນາະ ແຜ່ນດິນທີ່ກວ້າງ ດິນທີ່ກວ້າງ. ບາດນີ້ຄືອັນລັດມິນນິໂຊຕານີ້ກໍແມ່ນຢູ່ມິນນີອາໂປລິສຫຼາຍໆນະ. ແລ້ວກໍຢູ່ວໍຊິງຕັນນີ້ກໍແມ່ນຢູ່ເມືອງຊີແອດເທິນຫຼາຍ. ຕໍ່ມາກໍຊິມີໂຄໂລຣາໂດ ເທນເນຊີ ອິລິນອຍເນາະ ນອດຊາວຄາໂຣໄລນາ ຈໍເຈຍ ຟລໍຣິດາ ແລະ ອໍຣິກອນເນາະ ທີ່ວ່າມີຄົນລາວຫຼາຍ. ກະອັນນີ້ກະຢູ່ແຍກຍ້າຍກັນໄປລະ. ຢູ່ອາລາສກາກໍຍັງມີພີ່ນ້ອງເນາະ ເພາະວ່າຂ້າພະເຈົ້າກໍມີ FC ຫຼືວ່າມີຢູທູບເບີທີ່ຢູ່ລັດອາລາສກາເນາະ ລາວກໍເຮັດວຽກຊ່າງຈອດ ກໍຕິດຕໍ່ກັນຢູ່ເນາະ. ກໍມີແຕ່ລັດດຽວລະຢູ່ປະເທດສະຫະລັດອາເມລິການີ້ ຂ້າພະເຈົ້າຍັງບໍ່ໄດ້ໄປເນາະ ແຕ່ລະລັດຫັ້ນໄປມາໝົດແລ້ວ ທົ່ວແລ້ວ ກໍບໍ່ແມ່ນທຸກເມືອງດອກ ກໍໄປທຸກລັດແລ້ວ ຍັງແຕ່ອາລາສກາຍັງບໍ່ໄດ້ໄປເນາະ. ກໍພະຍາຍາມຊິໃຫ້ໄດ້ໄປເຫັນນັ້ນລະ ກ່ອນຊິເຖົ້າຫຼາຍ ກ່ອນຊິເຖົ້າຫຼາຍເນາະ. ບາດນີ້ຄົນລາວເຮົານີ້ມີ 200,000 ປາຍຄົນນີ້ 250,000 ປາຍນີ້ເນາະ ກໍບໍ່ແມ່ນໄດ້ເອົາສັນຊາດໝົດ ຕາມເຂົາເວົ້ານີ້ ເພາະຍັງເປັນລາວເອັດນິກຢູ່ເນາະ. ເພາະວ່າຖ້າວ່າເຮົາໄດ້ສັນຊາດ ເຂົາເຈົ້າຊິເອີ້ນເປັນລາວອາເມລິກັນເນາະ. ຖ້າບໍ່ໄດ້ສັນຊາດ ເຂົາເຈົ້າຊິເອີ້ນລາວເອັດນິກເນາະ ປະມານນີ້. ກໍມີເຂົາເຈົ້າວ່າ ເພາະວ່າທ່ານເຊື່ອໂລດວ່າປະເທດສະຫະລັດອາເມລິການີ້ ເຂົາເຈົ້າກຳໄດ້ ເຖິງວ່າທ່ານຊິເປັນຄົນລາວອາເມລິກັນ ເຂົາເຈົ້າກໍຈະແຍກເນາະ ເປັນຫວຽດນາມອາເມລິກັນ ເຂົາເຈົ້າກໍຈະແຍກ ເປັນແຄມໂບເດຍ ຫຼືວ່າຂະແມອາເມລິກັນ ເຂົາກໍຮູ້ໝົດ ເພາະວ່າເຂົາບໍ່ໃສ່ວ່າເຈົ້າເປັນຄົນອາເມລິກັນໂລດ ເຂົາຊິໃສ່ວ່າເຈົ້າເປັນລາວອາເມລິກັນເນາະ ຕົວຢ່າງຊັ້ນ. ກະເພາະວ່າລັດຂ້າພະເຈົ້ານີ້ ລັດເທັກຊັສນີ້ຊິເປັນ ພົນລະເມືອງກະຫຼາຍສົມຄວນເນາະ 34 ລ້ານຄົນ 34 ລ້ານປາຍຄົນຢູ່ລັດເທັກຊັສນະ. ໝົດປະເທດສະຫະລັດອາເມລິກາມີ 340 ປາຍລ້ານນີ້ລະ ເປັນລະດັບທີສາມຂອງໂລກເນາະ. ລະທີໜຶ່ງແມ່ນປະເທດອິນເດຍ ກະມີ 1.3 ລ້ານພຸ້ນລະເນາະ 1.3 ບິລຽນ ບໍ່ແມ່ນມິລຽນ ບິລຽນເນາະ. ແລ້ວຕໍ່ມາກະປະເທດຈີນກະ 1.2 ບິລຽນນະ. ນີ້ມາຮອດປະເທດສະຫະລັດອາເມລິກາກະ 340 ປາຍລ້ານຄົນເນາະ. ກະຢູ່ລັດເທັກຊັສນີ້ ທີ່ວ່າມີປະຊາກອນຫຼາຍກະແມ່ນເມືອງຮິວສຕັນ ລັດເທັກຊັສລະເນາະ ກະມີ 2,300,000 ນີ້ລະເນາະ. ຕໍ່ມາກະດາລັສກະ 2,100,000 ປະມານນີ້ ປະມານນີ້ເດີພີ່ນ້ອງເດີ ເພາະວ່າຕາມກູໂກ້ບອກ. ແລະສ່ວນຫຼາຍນີ້ກະເປັນຜູ້ຊາຍນີ້ 51 ເປີເຊັນ ຜູ້ຍິງກະ 49 ເປີເຊັນເນາະ. ບາດນີ້ຈະເປັນທີ່ວ່າ ຄືວ່າບ້ານເນາະ ຊິຕີ້ທີ່ວ່າມີຄົນຢູ່ຫຼາຍກະ ສ່ວນຫຼາຍເຂົາເຈົ້າກະຊິຢູ່ໃນເມືອງຫັ້ນລະ ຄືຂ້າພະເຈົ້າເວົ້າໄປລະ ກະຢູ່ແຕ່ລະເນາະ ແຕ່ລະເຂົາເຈົ້າຊິຢູ່ເມືອງໃຫຍ່ໆ ກະຄືດາລັສ ຟອດເວີດນີ້ລະ ກັບຮິວສຕັນນີ້ລະເນາະ ຢູ່ລັດຂ້າພະເຈົ້າຢູ່ນີ້ເນາະ. ບາດນີ້ເຂົາເຈົ້າວ່ານີ້ ປະມານ 8,000 ຫາ 11,000 ຄົນນີ້ ຊິເປັນທີ່ວ່າເອົາຄົນຕ່າງປະເທດເນາະ ຕາມເຂົາເຈົ້າບອກມານີ້. ກະຊິເປັນທຸກລະ ມີລາວລຸ່ມ ລາວສູງເນາະ ກະມີມົ້ງ ກະມີທຸກຊົນເຜົ່າ ເຂົາເຈົ້າເວົ້ານີ້ເນາະ ຂະມຸ ໄທດຳເນາະ ຢ້າວເນາະ ກະມີໝົດຢູ່ໃນປະເທດລາວນີ້ ອັນຢູ່ໃນອາເມລິກາ ສະລະເຂົາເຈົ້າຮວມ ເຂົາເຈົ້າຮວມອັນນ່າ ທີ່ວ່າໄລ່ເອົາເນາະ ເຂົາເຈົ້າເກັບກຳມາໄດ້ ແຕ່ເກັບກຳໄດ້ດີແທ້ນີ້ ຂ້າພະເຈົ້າແມ່ນສະມາຄົມຄົນລາວຢູ່ປະເທດອາເມລິການີ້ ແມ່ນຢູ່ລັດມິນນິໂຊຕາ ເຂົາເຈົ້າເກັບກັນກະໄດ້ດີ ເກັບກຳທີ່ວ່າຄົນລາວເຮົາຢູ່ຕ່າງປະເທດນີ້ ເຂົາເຈົ້າຈະຮູ້ດີ ເຂົາເຈົ້າກະມີອົງການຄືກັນ. ກະຢູ່ເມືອງຂ້າພະເຈົ້ານີ້ ເມືອງຂ້າພະເຈົ້າຢູ່ນີ້ຄືກັນ ຄືເມືອງຮິວສຕັນ ລັດເທັກຊັສລະ ກະຄືເວົ້າເນາະ ຄົນລາວເຮົານີ້ກະ 500 ກວ່າຫຼັງຄາເຮືອນເດ້ ຢູ່ໃນເມືອງນີ້ ເພາະວ່າມັນມີອັນນ່າ ປຶ້ມໂທລະສັບນະພີ່ນ້ອງເນາະ ເຮັດຂຶ້ນມາສຳລັບສັງຄົມຄົນລາວເຮົາ. ສະໄໝຂ້າພະເຈົ້າເຮັດວຽກຊ່ອຍວັດຊ່ອຍວາເນາະ ກະໄດ້ຄົ້ນຄວ້າຫາຄົນລາວທີ່ວ່າຢູ່ໃນເມືອງຮິວສຕັນວ່າມີເທົ່າໃດ ກະພໍເກັບກຳກັນໄດ້ ກະວ່າ ເພາະວ່າຄົນລາວສ່ວນຫຼາຍກະໄປພໍ້ກັນຢູ່ວັດເນາະ ຍາມບຸນຍາມສິນມາກະແມ່ນໂຮມກັນຢູ່ວັດຫັ້ນລະ ແລ້ວກະງານດອງ ງານດອງ ງານກັນຕາຍຊີ້ກະໃຫຍ່ ຄົນລາວຈະໄປຫາກັນເນາະ ສະນັ້ນກະພໍກຳກັນໄດ້ຢູ່ເນາະ. ນີ້ຄືວ່າຄົນລາວທີ່ເຂົ້າມາຢູ່ຕ່າງປະເທດ ມາຢູ່ປະເທດສະຫະລັດອາເມລິການີ້ ເຂົາເຈົ້າວ່າແຕ່ 1965 ເດີພີ່ນ້ອງເດີ ແຕ່ 1965 ກໍສະໄໝນັ້ນກໍຍັງບໍ່ມີເສິກສົງຄາມເນາະ ກໍເພິ່ນຊິມາຍ້ອນວ່າມາຮຽນໜັງສືຫັ້ນລະ ສະໄໝນັ້ນເນາະ ກໍຊິມາວ່າພໍ່ແມ່ມີເງິນມີຄຳແດ່ເນາະ ກໍມາຮຽນໜັງສືແລ້ວກໍຢູ່ເລີຍ ກໍຊິມາປະມານນີ້ເນາະ. ແຕ່ວ່າທີ່ຈິງແທ້ລະແມ່ນເລີ່ມເຂົ້າປະເທດສະຫະລັດອາເມລິການີ້ກະເລີ່ມແຕ່ 1970 ຫາ 1980 ເນາະ ຫຼັງຈາກສົງຄາມ ຄົນລາວກໍເລີ່ມໜີຈາກປະເທດແຕ່ 1970 ພຸ້ນລະ ກະເຂົ້າປະເທດສະຫະລັດອາເມລິກາມາ ກະມາຕະຫຼອດຈົນຮອດ 1980 ເນາະ. ທ່ານຊິຮູ້ເນາະ ຄົນເຮົາໜີຈາກປະເທດ ຫຼັງຈາກປ່ຽນລະບອບການປົກຄອງແລ້ວ ຄົນລາວຫຼາຍຄົນກໍໜີຈາກຕ່າງປະເທດ ພາຄອບຄົວຂ້າມໄປໄທ ແລ້ວກະຂ້າມມາຢູ່ໄທ ແລ້ວກະເດີນທາງເຂົ້າສູ່ປະເທດສະຫະລັດອາເມລິກາ ກະໄປຫຼາຍໆປະເທດເນາະ. ກະປະມານນີ້. ກະໃຜກໍຮູ້ເນາະ ດຽວນີ້ຄົນລາວເຮົາກະຢູ່ປະເທດລາວແທ້ກະມີ 7,800,000 ກວ່າຄົນນີ້ລະເນາະ ພົນລະເມືອງ ຫຼືວ່າປະຊາກອນເນາະ. ບາດນີ້ສ່ວນຫຼາຍຄົນລາວເຮົານີ້ຢູ່ປະເທດສະຫະລັດອາເມລິການີ້ ຫຼືວ່າຢູ່ແຕ່ລະເມືອງນີ້ ເຂົາເຈົ້າກໍຊິທຳງານຫັ້ນລະ ທຳງານ ຫຼືວ່າເຮັດວຽກເນາະ ນຳບໍລິສັດຕ່າງໆ. ກໍຄືຂ້າພະເຈົ້າເອງລະ ກໍທຳງານເຮັດວຽກນີ້ກໍສີ່ຫ້າບໍລິສັດ ຈົນອອກກິນເບ້ຍບຳນານເນາະ. ອັນນີ້ກໍອາຍຸ 60 ປາຍແລ້ວເນາະ ກໍ 68 ປີແລ້ວ. ກໍຄືເວົ້າແລ້ວກະຢູ່ປະເທດສະຫະລັດອາເມລິການີ້ກະ 40 ກວ່າປີແລ້ວ ກະບໍ່ໄດ້ຍ້າຍໄປໃສ ກະຢູ່ເມືອງຮິວສຕັນ ລັດເຕັກຊັສນີ້ລະ ກະເປັນເຮືອນຂອງຕົວເອງ. ກະທຳມະດາແລ້ວເນາະ ກະຢູ່ 40 ປີແລ້ວ ກະຕ້ອງມີເຮືອນເປັນຂອງຕົວເອງແລ້ວເນາະ. ວ່າກະຊື້ໄວ້ແຕ່ດົນແລ້ວລະ ໝາຍຄວາມວ່າ pay off ແຕ່ດົນແລ້ວລະ ກໍບໍ່ແມ່ນຫາກໍ pay off ດອກເນາະ ກໍ pay off ໄດ້ຫຼາຍປີແລ້ວ ກະສະບາຍໄປແບບໜຶ່ງ ເພາະວ່າມີເຮືອນຂອງຕົວເອງ ກະໃຊ້ເງິນເຖົ້າເງິນແກ່ນີ້ລະ ຈ່າຍຄ່າເຮືອນຄ່າໄຟ ຄ່ານ້ຳຄ່າໄຟເນາະ ຈ່າຍຄ່າພາສີເຂົາ ເພາະວ່າຢູ່ອາເມລິກາ ເຖິງວ່າທ່ານຈະໄດ້ມີເຮືອນເປັນຂອງຕົວເອງເນາະ ທ່ານກໍໄດ້ເສຍພາສີເຂົາ ຫຼັງຈາກອັນນ່າ ທ້າຍປີມາ ບໍ່ວ່າເຮືອນ ບໍ່ວ່າລົດ ກໍໄດ້ເສຍໝົດລະເນາະ. ຫຼາຍໆຄົນກໍຊິຮູ້ ກໍປະມານນີ້. ແຕ່ວ່າທ່ານຮູ້ບໍ່ວ່າ ຄົນລາວນີ້ຢູ່ເກືອບທຸກປະເທດ ຕາມຂ້າພະເຈົ້າສຶກສານີ້ ຢູ່ແຖວເອເຊຍນີ້ກໍຫຼາຍເນາະ ແຖວປະເທດອ້ອມແອ້ມບ້ານເຮົາຫັ້ນກໍຫຼາຍເນາະ. ເພາະວ່າຄົນເຮົານີ້ຫຼັງຈາກມາຢູ່ ຂ້າມມາເນາະ ກໍສ່ວນຫຼາຍກໍຊິຢູ່ສູນ ຂ້າມໄປໄທຫັ້ນລະ ກໍຊິໄປຢູ່ສູນໜອງຄາຍກ່ອນເນາະ ຫຼາຍໆຄົນກໍຢູ່ສູນໜອງຄາຍ ຫຼາຍໆຄົນກໍຊິຢູ່ສູນນາໂປ ໄລຍະໃໝ່ນີ້ເນາະ ໄລຍະ 80 ປາຍນີ້ ຫຼາຍຄົນກໍເຂົ້າໄປສູນນາໂປ ແຕ່ວ່າສູນສີຊຽງໃໝ່ກ່ອນຈຶ່ງເຂົ້ານາໂປ. ສ່ວນຫຼາຍກໍເລີ່ມຈາກສູນໜອງຄາຍຫັ້ນລະເນາະ. ກໍຂ້າພະເຈົ້າກໍພະຍາຍາມອ່ານເນາະ ເພາະວ່າເຮົາໄດ້ຂຽນເປັນພາສາອັງກິດ ຕົວໃດທີ່ສຳຄັນຂ້າພະເຈົ້າກໍຊິໄດ້ບອກພີ່ນ້ອງໃຫ້ຮູ້ເນາະ. ມື້ນີ້ຫຼາຍຄົນຊິວ່າ ອ້າວ ຊັ້ນຢູ່ແຖວຝຣັ່ງເດ ຄານາດາເດ ອົດສະຕາລີເດ ທີ່ວ່າເປັນປະເທດໃຫຍ່ໆ ທີ່ວ່າຄົນລາວໄປຢູ່ຫຼາຍ. ຄັນເວົ້ານີ້ຢູ່ຕ່າງປະເທດກ່ອນເນາະ ເຮົາຊິເວົ້າຢູ່ຕ່າງປະເທດນີ້ກ່ອນຊະ ວ່າຄົນລາວນີ້ຢູ່ໃສຫຼາຍໃນປະເທດນອກເນາະ. ທີໜຶ່ງກໍແມ່ນປະເທດສະຫະລັດອາເມລິການີ້ລະເນາະ ດຽວນີ້ກໍມີ 245,000 ກັບໜ້ອຍໜຶ່ງເນາະ ກະຂຽນໄວ້ຢູ່ນີ້ເນາະ. ກະຄືເວົ້າມາລະ ກະຢູ່ເກືອບທຸກລັດຂອງປະເທດສະຫະລັດອາເມລິກາ. ອັນນີ້ກໍແນ່ນອນ ເພາະວ່າຂ້າພະເຈົ້າໄປເລາະເນາະ ກໍພໍ້ຄົນລາວໝົດ ແຕ່ລະລັດ ແຕ່ລະລັດເນາະ ເຫັນກັນກໍທັກທາຍກັນ ກໍໄປຕາມສະພາບ. ມື້ນີ້ຂ້າພະເຈົ້າກໍບໍ່ເຊື່ອວ່າຄົນລາວຢູ່ຄານາດານີ້ເນາະ ມີແຕ່24,500 ປາຍຄົນໜຶ່ງເດ້ ພີ່ນ້ອງເດ້. ອັນນີ້ຊິເປັນຄວາມຈິງບໍ່ນີ້? ຂ້າພະເຈົ້າກໍງົງຢູ່ນີ້. ອັນນີ້ຕາມກູໂກ້ເນາະ ກໍເປີດເບິ່ງສອງສາມເທື່ອພຸ້ນລະ ຕາມກູໂກ້ບອກ. ຂ້າພະເຈົ້າກໍບໍ່ ຫວາຍ ຄືວ່າໜ້ອຍແທ້. ປະເທດຄານາດາກໍເປັນປະເທດທີ່ໃຫຍ່ເນາະ ເພາະວ່າໄລຍະຢູ່ສູນນາໂພ ຕອນເຂົາເອົາມາໂຮມກັນເນາະ ປິດສູນໜອງຄາຍ ປິດສູນຊຽງໃໝ່ ເອົາມາໂຮມກັນຢູ່ສູນນາໂພຫັ້ນ ກໍສ່ວນຫຼາຍກໍແມ່ນປະເທດສະຫະລັດອາເມລິກາລະໄປເອົາຄົນອົບພະຍົບ ຕໍ່ມາກໍຝຣັ່ງ ອົດສະຕາລີ ຄານາດາ ໄປຊັ້ນນະເນາະ. ແຕ່ມາອ່ານເບິ່ງກູໂກ້ແລ້ວວ່າ ເອົ້າ ຄືວ່າມີແຕ່24,500 ປາຍຄົນເນາະ. ບາດນີ້ປະເທດຝຣັ່ງກໍຫຼາຍ 140,000 ຄົນກວ່າເນາະ 140,000 ຄົນລາວເຮົາຢູ່ນະ. ບາດນີ້ອົດສະຕາລີນີ້ ອົດສະຕາລີເນາະ ຫຼື ອົດສະຕາລີ ກໍ12,300 ກວ່າຄົນ. ອັນນີ້ຕົວຢ່າງເດີພີ່ນ້ອງເດີ ເວົ້າຢູ່ຕ່າງປະເທດເນາະ ຕ່າງປະເທດແຖວຢູໂຣບວ່າຊະໄປ ແຖວອາເມລິກາ ກໍຢູ່ໄທ ຢູ່ແຖວເອເຊຍກໍມີ. ບາດນີ້ເນາະ ຢູ່ປະເທດເຢຍລະມັນນີ້ກະມີແຕ່4,000 ຄົນ ຄົນລາວບໍ່ໄດ້ຫຼາຍເດີ ມີແຕ່4,000 ຄົນເນາະ. ກະຢູ່ປະເທດຈີນ ປະເທດຍີ່ປຸ່ນ ພຽງແຕ່3,859 ຄົນເດ້. ຢູ່ເຄແມນໄອແລນກໍຍັງມີພີ່ນ້ອງ ເຄແມນໄອແລນນີ້ ມີ73 ຄົນ. ນີ້ເຂົາເຈົ້າວ່າຢູ່ເຊັນໂທຣອາຟຣິກັນນີ້ ເຂົາເອີ້ນເຊັນໂທຣອາຟຣິກັນເນາະ ຣີພັບບລິກນີ້ ໃນປີ2023ນີ້ ມີຄົນລາວຢູ່55,000 ປາຍຄົນພຸ້ນເດ້ເນາະ. ຂະໜາດຢູ່ເກາະນີ້ ຢູ່ເກາະອັນນ່າ ເອີ້ນໄຮບາດີນີ້ ກໍມີ132 ຄົນນີ້ ຄົນລາວນີ້. ທ່ານເຊື່ອບໍ່ເນາະ ຄົນລາວເຮົານີ້ຢູ່ທົ່ວມຸມໂລກ. ຢູ່ຣັດເຊຍນີ້ກໍມີພີ່ນ້ອງ ຢູ່ຣັດເຊຍນີ້ເນາະ ກໍ2,000 ຄົນ ປະເທດໂຊວຽດເນາະ. ຢູ່ນິວຊີແລນນີ້ກະ ຕາມຂ້າພະເຈົ້າຄົ້ນຄວ້າເນາະ ກະ1,374 ຄົນ ຕາມກູໂກ້ບອກມາ. ເວົ້າເລື່ອງຢູ່ປະເທດນອກໃຫ້ທ່ານໄດ້ຟັງເນາະ ກະແຖວປະເທດນອກເຂົາຈະໄປເນາະ. ຂະໜາດວ່າຢູ່ເກາະກໍຍັງມີ ຢູ່ເກາະອັນນ່າ ຕາມເກາະເນາະ ຄືເພິ່ນເວົ້າມານັ້ນລະ. ນີ້ ແຕ່ວ່າຂ້າພະເຈົ້າມາເບິ່ງຕົວນີ້ ຢູ່ ບັງຄລາເດດ ປະເທດບັງຄລາເດດນະພີ່ນ້ອງເນາະ. ທ່ານເຊື່ອບໍ່ວ່າຄົນລາວຫັ້ນ90,000 ຄົນເນາະ 90,000 ຄົນ. ບັງຄລາເດດຄືແຖວປະເທດອັນນ່າ ພວກ ຄົນແຂກເນາະ ຕາມຂ້າພະເຈົ້າເຂົ້າໃຈເນາະ ມີ 90,200 ປາຍຄົນໄປເລີຍ ຄົນລາວນະ. ອັນນີ້ຂ້າພະເຈົ້າມາຄົ້ນພໍ້ນີ້ ຕອນນັ້ນຄານາດານີ້ມີ 24,580 ຄົນ ແມ່ນປີກ່ອນໆເນາະ ແຕ່ວ່າໃນປີ 2023 ນີ້ ມີ 40,000 ຄົນແລ້ວ ຄົນລາວນີ້ນະເນາະ. ນີ້ຂ້າພະເຈົ້າມາອ່ານເຫັນ ເພາະວ່າເຮົາຈະຄົ້ນຄວ້າຕາມກູໂກ້ນີ້ກະໄດ້ອັນນ່າ ໄດ້ອ່ານແຕ່ລະຂອງ ມັນມີຫຼາຍຄົນທີ່ວ່າເອົາຂໍ້ມູນໄວ້ຫັ້ນເນາະ. ເອົາຂໍ້ມູນມາຫັ້ນ ແລ້ວກະຂ້າພະເຈົ້າກະໄດ້ອ່ານເອົາຫັ້ນລະ. ນີ້ກະຊິເວົ້າໄປເລີຍເນາະ. ເຮົາເວົ້າປານນີ້ ມື້ນີ້ເຮົາຊິເວົ້າເລື່ອງອັນນ່າ ຢູ່ອ້ອມແອ້ມເຮົາຊະເນາະ. ອ້ອມແອ້ມປະເທດລາວນີ້ ຢູ່ປະເທດຄຳໂບເດຍນີ້ກໍມີ ຢູ່ຂະແມເນາະ ກະ 23,400 ກວ່າຄົນເນາະ ກະລວມກັນກັບວ່າເປັນຄົນລາວຂະແມນີ້ຫັ້ນລະເນາະ ເພາະວ່າຄົນລາວຄົນຂະແມນີ້ເນາະ ເຂົາເຈົ້າກໍຢູ່ຊາຍແດນເນາະ ບາງຄົນກໍຢູ່ຝັ່ງນີ້ ບາງຄົນກໍຢູ່ຝັ່ງນັ້ນເນາະ ກໍຄືຢູ່ອັນນ່າ ທາງໃຕ້ຂອງລາວລະ ກໍມີຄົນຂະແມມາຢູ່ປະເທດລາວເນາະ ກໍຢູ່ຊາຍແດນ ແລ້ວຄົນລາວກໍຢູ່ຂະແມ ຢູ່ຂະແມກໍຍັງປາກພາສາລາວຢູ່ເນາະ ຂະແມກໍບໍ່ເວົ້າດອກ ຢູ່ປະເທດໄທກໍມີເນາະ ແຕ່ວ່າຢູ່ປະເທດຂະແມມີ 23,400 ຄົນ ເຫັນວ່າລວມກັບຄົນລາວທີ່ວ່າອາໄສຢູ່ຂະແມຫັ້ນລະ ຊີ້ເນາະ ແລ້ວກະຢູ່ປະເທດພະມ້ານີ້ກະ 17,000 ກວ່າຄົນນີ້ເນາະ ພີ່ນ້ອງເນາະ. ກະຢູ່ ຄົ້ນຄວ້າມື້ເຊົ້ານີ້ ຢູ່ປະເທດຫວຽດນາມ ກະມີ 17,300 ກວ່າຄົນເນາະ. ເຂົາເຈົ້າເວົ້ານີ້ກະມີຜູ້ເອົາສັນຊາດກະມີ ຜູ້ບໍ່ເອົາສັນຊາດກະມີເນາະ. ພໍໄປເຮັດລາຊະການວ່າຈະໄປ ມັນກໍໄປຮຽນໜັງສືເນາະ. ມື້ນີ້ຢູ່ຊາວເກົາຫຼີນີ້ກະ 10,500 ປາຍຄົນ ເປັນຕົວຢ່າງເນາະ ຢູ່ຊາວເກົາຫຼີ ຂ້າພະເຈົ້າຄົ້ນພໍ້ ນີ້ອ່ານຮອດພີ້ລະບັດນີ້ ຂ້າພະເຈົ້າ ທ່ານກໍລອງຄົ້ນຄວ້າອີກເບິ່ງໜຶ່ງພີ່ນ້ອງເດີ. ຖ້າວ່າຜູ້ໃດຮູ້ພາສາອັງກິດເນາະ ມາຮອດປະເທດອິນເດຍ ຂ້າພະເຈົ້າກໍເປີດໄປເປີດມາ ຄົນລາວຢູ່ປະເທດອິນເດຍ 1,400,000 ກວ່າຄົນ. ອັນນີ້ຊິເປັນຄວາມຈິງບໍ່ ກະຄົ້ນຄວ້າຕາມກູໂກ້ເນາະ. ທ່ານຄັນບໍ່ແນ່ໃຈກະຄົ້ນຄວ້າໄປເນາະ ຫຼືວ່າຂ້າພະເຈົ້າເວົ້າຜິດບໍ່ ຫຼືວ່າຄົ້ນຄວ້າຜິດບໍ່ ກະບອກມາເດີພີ່ນ້ອງເດີ. ກະເປີດໄປເປີດມາສອງສາມເທື່ອພຸ້ນເດ້ລະເນາະ. ນີ້ຢູ່ປະເທດອິນໂດເນເຊຍເນາະ ກະມີ 280,000 ກວ່າຄົນເນາະ. ຢູ່ອິນໂດເນເຊຍເນາະ ມາຮອດນີ້ແລ້ວ ນີ້ ບັດນີ້ມາຮອດຄຳວ່າອິດສະລາມິກເອເຣຍເນາະ ໝາຍຄວາມວ່າ ກະຊິຢູ່ແບບວ່າ ຄືຕົວຢ່າງຫັ້ນນະ ຢູ່ຊາອຸດີອາຣາເບຍບໍ ອີ່ຫຍັງ ໄປເຮັດລາຊະການເນາະ ເຂົາເຈົ້າວ່າມີ 55,000 ກວ່າຄົນພຸ້ນເດ້ພີ່ນ້ອງເນາະ. ໄປຢູ່ປະເທດອັນນ່າ ປະເທດທີ່ວ່າເຂົາເອີ້ນວ່າອິດສະລາມິກນີ້ລະ ຊິແປວ່າຈັ່ງໃດ ຄົນລາວຂ້າພະເຈົ້າກໍບໍ່ຮູ້ຈັກແປເນາະ. ແຕ່ພວກທີ່ວ່າອິນໂດເນເຊຍບໍ ພວກອັນນ່າ ຊາອຸດີອາຣາເບຍນີ້ລະພີ່ນ້ອງເນາະ. ບັດນີ້ຢູ່ມາເລເຊຍກໍມີບັດນີ້ເດີ ກໍປະເທດໃຫຍ່ໆລະ ກໍ 35,000 ກວ່າຄົນ ຄົນລາວເນາະ. ກໍຂ້າພະເຈົ້າກໍເຄີຍພໍ້ ໄດ້ໄປຫຼິ້ນມາເລເຊຍ ຫວ່າງຊິກັບບ້ານນີ້ເນາະ ໃນເດືອນ 2 ນີ້ ຂ້າພະເຈົ້າກໍໄດ້ໄປທ່ຽວມາເລເຊຍເນາະ. ຂ້າພະເຈົ້າກໍມີຄລິບ ຖ້າວ່າທ່ານຢາກຕິດຕາມເບິ່ງກໍເບິ່ງໄດ້. ບ້ານເຂົາເຈົ້າສວຍງາມອີ່ຫຼີ ມາເລເຊຍເນາະ. ໃຕ້ດິນນີ້ແມ່ນຜູ້ຄົນທີ່ຢູ່ໃຕ້ດິນພຸ້ນໝົດ ຢູ່ໃຕ້ດິນກໍມີສອງສາມຊັ້ນ ຫຼັງຈາກເຮົາລົງຈາກພື້ນທຳມະດາແລ້ວລົງໄປລຸ່ມຫັ້ນ ກໍຊິມີສອງສາມຊັ້ນພຸ້ນ ຄົນນີ້ເຕັມຢູ່ພຸ້ນ ເຕັມຢູ່ລຸ່ມພຸ້ນໝົດເນາະ. ກໍຊິຍ່າງຕາມຊັບເວ ຍ່າງໄປຫາແຕ່ລະບ່ອນແຕ່ລະບ່ອນຫັ້ນນະເນາະ ເພາະວ່າມາເລເຊຍແຜ່ນດິນເຂົາເຈົ້ານ້ອຍເດ້ເນາະ. ແຜ່ນດິນເຂົາເຈົ້ານ້ອຍ ແຕ່ວ່າຄວາມງາມທັນສະໄໝນີ້ກໍບໍ່ເປັນລຳດັບຕ່ຳໆຂອງໂລກເດ້ ເພາະວ່າຄົນທ່ອງທ່ຽວກໍໄປຫຼາຍເນາະ. ອັນນີ້ກໍບໍ່ຍ້ອງ ເພາະວ່າຂ້າພະເຈົ້າກໍໄປເຫັນແລ້ວ ແລ້ວກໍມີຕຶກແຝດທີ່ສູງທີ່ສຸດໃນໂລກເນາະ. ຕຶກແຝດທີ່ສູງທີ່ສຸດໃນໂລກກໍມີ 86 ຊັ້ນເນາະ. ຂ້າພະເຈົ້າກໍໄດ້ຂຶ້ນໄປແລ້ວ ກໍຈ່າຍຜູ້ໜຶ່ງເກືອບຮອດ 100 ໂດລາ 90 ກວ່າໂດລາເດ້ 92 ໂດລາ. ກໍຍັງຖືກກວ່າຢູ່ຕຶກສູງຢູ່ປະເທດລາວເຮົາເນາະ ຢູ່ຫຼັກ 5 ເນາະ ຫຼືວ່າບ້ານຈອມມະນີເນາະ ຕຶກ 30 ກວ່າຊັ້ນເນາະ ກໍ 100 ໂດລາເດ້ ໃຜຊິຂຶ້ນໄປເທິງນະ. ແຕ່ວ່າຂ້າພະເຈົ້າກໍຍັງບໍ່ໄດ້ຂຶ້ນດອກ ໄປຫຼາຍເທື່ອແລ້ວ. ເພິ່ນກໍຫາກໍສິ້ນສຸດຫວ່າງປີ 2020 ປາຍນີ້ເນາະ. ເພາະວ່າຂ້າພະເຈົ້າໄປຢູ່ລາວ 2022 2023 ເພິ່ນຍັງບໍ່ສຳເລັດ ແຕ່ວ່າກັບໄປ 2024 ນີ້ເພິ່ນສຳເລັດຮຽບຮ້ອຍແລ້ວເນາະ ເພິ່ນກໍເປີດແລ້ວເນາະ. ໂຮງແຮມນີ້ນະ ວິນດ້າ ວັນດ້າວິສຕ້າເນາະ ວັນດ້າວິສຕ້າ. ຕະກີ້ກໍເຂົາເຈົ້າວ່າໃສ່ແກ່ລາຊະວົງເນາະ ໂຮງແຮມລາຊະວົງພາສາລາວ ດຽວນີ້ພາສາອັງກິດເພິ່ນປ່ຽນວ່າ ວັນດ້າວິສຕ້າເນາະ ຢູ່ບ້ານຈອມມະນີ ກໍລາຄາ 100 ກວ່າໂດລາເນາະ. ອັນນີ້ວ່າເລື່ອງປະເທດມາເລເຊຍກໍຕ່ຳໄປໝົດ. ບາດນີ້ຢູ່ນອດໂຄເຣຍນີ້ກໍມີ ກໍ 26,000 ກວ່າຄົນເນາະ ກໍຄືວ່າຄົນລາວໄປເຮັດການຢູ່ຫັ້ນ ຕາມຂ້າພະເຈົ້າຮູ້ເນາະ. ທ່ານເຊື່ອບໍ່ນີ້? ບາດນີ້ຢູ່ສິງກະໂປນີ້ກໍ 2,400 ຄົນ ຍົກຕົວຢ່າງເດີ. ນີ້ຢູ່ປະເທດອາເຈນຕິນານີ້ເນາະ ກໍມີ 1,800 ກວ່າຄົນ ຄົນລາວນະ. ແລ້ວຕໍ່ມານີ້ກໍແມ່ນປະເທດນິວຊີແລນເນາະ ກໍ 1,370 ປາຍຄົນເນາະ ຕາມຂໍ້ມູນກຳມ້ຽນເນາະ ຈົດມ້ຽນ ກໍປະມານນັ້ນເນາະ ປະມານນັ້ນ. ກໍຢູ່ໄຊນານີ້ກໍມີເນາະ ຢູ່ໄຊນານີ້ກໍມີຄືກັນ ແຕ່ວ່າສ່ວນຫຼາຍແລ້ວເຂົາເຈົ້າກໍຊິໄປຢູ່ ຄົນລາວກໍໄປຢູ່ເນາະ. ແຕ່ວ່າຂ້າພະເຈົ້າຄືວ່າຈົດໄວ້ແລ້ວ ຢູ່ໄຊນານີ້ເນາະ. ແຕ່ວ່າຢູ່ປະເທດໂຊວຽດນີ້ກໍ 5,000 2,000 ຄົນເນາະ ສ່ວນຫຼາຍຈະເປັນນັກຮຽນ ເຂົາເຈົ້າເວົ້າຢູ່ເດີ ຈະເປັນນັກຮຽນ. ຂໍໂທດເນາະ ກໍເວົ້າມາໝົດແລ້ວນີ້ ຕາມຈົດໄວ້ນີ້ເນາະ. ຍັງເປັນໄຂ້ໜ້ອຍໜຶ່ງພີ່ນ້ອງ ເພາະວ່າອາກາດມັນປ່ຽນແປງ ຮ້ອນໆໜາວໆເນາະ. ສອງສາມມື້ນີ້ຝົນຕົກ ຝົນຕົກ ລົມ. ຂໍໂທດຫຼາຍໆ ພີ່ນ້ອງເດີ ຂໍໂທດຫຼາຍໆ. ປະມານນີ້ເນາະ. ບາດນີ້ຂ້າພະເຈົ້າຊິເວົ້າບໍ່ເລື່ອງນີ້ເນາະ ແຕ່ວ່າຄົນລາວທີ່ຢູ່ຫຼາຍທີ່ສຸດໃນໂລກ 20 ລ້ານກວ່າຄົນເນາະ ຕາມເພິ່ນບອກນີ້ ຕາມກູໂກ້ບອກ. ຄັນຂ້າພະເຈົ້າເວົ້າໄປມັນກໍຊິຕຳໄປຫຼາຍຄົນເນາະ. ອັນນີ້ຕາມກູໂກ້ວ່າ ກໍຂໍອະນຸຍາດພີ່ນ້ອງເດີ ກໍຊິເວົ້າຊະເນາະ ກໍເພາະປະຫວັດສາດໃຜກໍຮູ້ດີເນາະ. ກໍຄົນລາວທີ່ຢູ່ໃນໂລກ ຢ່າງຢູ່ປະເທດເພື່ອນບ້ານ ກໍ 20 ລ້ານຄົນເນາະ ທີ່ອາໄສຢູ່ປະເທດໄທປັດຈຸບັນເນາະ. ກູໂກ້ມັນຂຽນໄວ້ນີ້ ເຂົາເຈົ້າເອີ້ນວ່າ ລາວອີສານເນາະ ເຂົາເຈົ້າຂຽນໄວ້ແຕ່ສະໄໝກີ້ພຸ້ນລະ. ແຕ່ກູໂກ້ຂຽນໄວ້ນີ້ວ່າ ລາວອີສານເນາະ ມີປະມານ 20 ລ້ານຄົນເນາະ. ອັນນີ້ບໍ່ໄດ້ຊອກເລື່ອງໃສ່ຜູ້ໃດເດີພີ່ນ້ອງເດີ ຂໍອະນຸຍາດເດີ ເພາະວ່າຂ້າພະເຈົ້າກໍອ່ານຕາມກູໂກ້ເນາະ. ຂ້າພະເຈົ້າກໍຍັງບັນທຶກໄວ້ຢູ່ ບໍ່ໄດ້ວ່າຊິຫາເລື່ອງຜິດຜູ້ໃດເດີພີ່ນ້ອງເດີ. ຖ້າຜູ້ໃດບໍ່ປະສົບລົມເນາະ ກໍຂໍອະນຸຍາດນຳ ປະມານນີ້. ເພາະວ່າເຂົາເຈົ້າເວົ້ານີ້ນະ 20 ພັນ there are approximately ເນາະ 20 ລ້ານຄົນ ລາວອີສານ in ໃນປະເທດໄທເນາະ ລາວອີສານ in Thailand residents many in the Khorat ເນາະ Khorat Plateau in Northeastern ເນາະ ແລ້ວກໍ Northeastern Thailand and around Bangkok ເນາະ ປະມານນີ້ ຕາມເພິ່ນບອກມານີ້ເນາະ. ກໍຄວາມຈິງເດີພີ່ນ້ອງເດີ ການຕາມກູໂກ້ບອກມານີ້ເນາະ ກໍປະມານນີ້. ກໍຄົນລາວເຮົານີ້ກໍສະຫຼຸບແລ້ວກໍຢູ່ທົ່ວໂລກ ຢູ່ເກືອບທົ່ວໂລກເນາະ. ອັນນີ້ພຽງເປັນຕົວຢ່າງ ທ່ານກໍຮູ້ພໍຄ່າວວ່າຄົນລາວເຮົານີ້ຢູ່ ຖ້າວ່າຢູ່ຕ່າງປະເທດກໍແມ່ນປະເທດສະຫະລັດອາເມລິກາຫຼາຍທີ່ສຸດ 245,000 ຄົນ ປັດຈຸບັນເນາະ ກໍຊິໄດ້ສັນຊາດແດ່ ບໍ່ໄດ້ສັນຊາດແດ່ກໍມີ ກໍຄືເວົ້າລະ ສ່ວນຫຼາຍຄົນເຮົາບໍ່ສົນໃຈເອົາສັນຊາດໃນເມື່ອກ່ອນເນາະ ບັດເຂົາປ່ຽນຍຸກມາເປັນຊີ້ລະ ເຂົາປ່ຽນ president ແລ້ວກໍຈຶ່ງຮູ້ວ່າສັນຊາດນີ້ສຳຄັນປານໃດເນາະ. ເພາະວ່າລັດຖະບານອາເມລິກາແຕ່ລະຊຸດນີ້ ການເມືອງບໍ່ຄືກັນເນາະ ແນວຄິດບໍ່ຄືກັນ ເພາະວ່າຜູ້ໃດເປັນ president ແລ້ວກໍມີສິດເນາະ ກໍມີສິດ ທ່ານກໍຊິຮູ້ດີ ກໍທຸກໂລກ ທົ່ວໂລກກໍຮູ້ດີເນາະ ການເມືອງຂອງປະເທດສະຫະລັດອາເມລິກາເປັນແບບໃດ. ຂ້າພະເຈົ້າແນ່ນອນເນາະ ກໍສົມຕາມເພິ່ນເວົ້າມາເນາະ. ອັນນີ້ຂ້າພະເຈົ້າກໍເປັນສັນຊາດແຕ່ດົນແລ້ວລະ ແຕ່ 5 ປີ ແຕ່ມາຢູ່ອາເມລິກາໄດ້ 5 ປີເນາະ ເພາະວ່າທ່ານມີສິດໄປເອົາສັນຊາດນີ້ 5 ປີແລ້ວທ່ານໄປເອົາໄດ້. ມາຢູ່ໄດ້ 2 ປີນີ້ກໍແມ່ນໄດ້ບັດຂຽວເນາະ ເປັນ permanent resident ເຂົາເຈົ້າເນາະ ແລ້ວກໍ 5 ປີມາກໍໄປເອົາສັນຊາດເນາະ. ຖ້າວ່າທ່ານໄປສັນຊາດໄດ້ແລ້ວ ລູກທ່ານນີ້ກະຊິໄດ້ເປັນໂອໂຕເມຕິກເລີຍ ຖ້າວ່າອາຍຸຍັງນ້ອຍ. ເພາະວ່າລູກຂ້າພະເຈົ້າ ຕອນຂ້າພະເຈົ້າໄປສັນຊາດນີ້ ລູກຂ້າພະເຈົ້າຜູ້ໃຫຍ່ກໍມີແຕ່ 9 ປີ 10 ປີເນາະ ກໍໄດ້ສັນຊາດເລີຍ ກໍບໍ່ຍາກ. ແຕ່ວ່າພໍ່ແມ່ບໍ່ສົນໃຈສັນຊາດ ສະໄໝແຕ່ກີ້ນີ້ ລູກເຕົ້າມາກໍຊິບໍ່ໄດ້ສັນຊາດ. ກໍຄືເວົ້າລະ ຖ້າຈົນເຂົາໃຫຍ່ພຸ້ນລະ ອາຍຸ 18 ປີຂຶ້ນໄປແລ້ວ ເຂົາກໍໄປເສັງເອົາເອງເຂົາເນາະ ເປັນສັນຊາດ. ບາງຄົນນີ້ ບາງຄົນກໍຍັງບໍ່ມີສັນຊາດເນາະ. ກໍວ່າປະມານນີ້ ຄືຕົວຢ່າງຄື ລິກ ອຸດົມໄຊຫັ້ນລະເນາະ ນັກຮ້ອງລາວບ້ານຫ້ອມຫັ້ນລະ ກໍມາແບບຢ້ຽມຢາມ ແລ້ວກໍມາຢາມເອື້ອຍ ແລ້ວກໍຢູ່ ແລ້ວກໍດຽວນີ້ກໍຄືວ່າໄດ້ບັດຂຽວແລ້ວເນາະ ກໍໄປເຮັດລາຊະການຮຽບຮ້ອຍເນາະ. ເພາະວ່າທ່ານມີບັດຂຽວແລ້ວ ທ່ານເຮັດລາຊະການໄດ້ ບໍ່ຕ້ອງໄດ້ເສຍແທັກເຂົາເຈົ້າເດ້ ນີ້ລະ. ກໍຄືຂ້າພະເຈົ້າເວົ້າລະ ຜູ້ມີບັດຂຽວກໍຍັງຫຼາຍ. ຖ້າວ່າເຮົາບໍ່ເຮັດຜິດກົດໝາຍບ້ານເມືອງເຂົາເຈົ້າເນາະ ຄະດີໃຫຍ່ເນາະ ເຂົາເຈົ້າກໍບໍ່ວ່າຊິໃຈດຳ ຫຼືວ່າສົ່ງກັບບ້ານໝົດດອກ ຕາມຂ້າພະເຈົ້າເຂົ້າໃຈ. ສ່ວນຫຼາຍເຂົາເຈົ້າສົ່ງກັບບ້ານ ທຸກໆມື້ນີ້ແຕ່ລະຄົນກໍມີຄະດີເດ້ພີ່ນ້ອງເດີ. ບາງຄົນບໍ່ມີຮອດໜັງສື. ມີພີ່ນ້ອງຂ້າພະເຈົ້າຜູ້ໜຶ່ງ ກໍລູກເອື້ອຍລູກນ້ອງນັ້ນລະ ລູກຫຼານນີ້ລະ ຢູ່ປະເທດຄານາດາ ໜັງສືບໍ່ມີຈັກໂຕເລີຍຊຸມື້ນີ້ນະ. ບັດກໍບໍ່ມີ. ກໍຍັງຢູ່ປະເທດຄານາດາລະ ຍັງຢູ່ຫັ້ນຢູ່. ເພາະເປັນຫຍັງ? ເພາະວ່າເອກະສານເສຍໝົດເນາະ ເອກະສານເພິ່ນທີ່ວ່າທ້ອນມ້ຽນຫັ້ນນະ. ບັດນີ້ພຽງແຕ່ວ່າຢູ່ໄດ້ກໍຍ້ອນສະປອນເຊີເປັນຄົນຄານາດາລະ ຮັບປະກັນໄວ້ເນາະ ເຂົາເຈົ້າເຫັນໃຈ ເພາະວ່າເຂົາເຈົ້າໄປຮັບປະກັນວ່າຮູ້ດີ ຮູ້ຜູ້ນີ້ດີຫັ້ນນະພີ່ນ້ອງເນາະ ເຂົາເຈົ້າເປັນສະປອນເຊີເດ້. ປານນີ້ກໍຊິແລ່ນໄດ້ຕິບໍ? ເພາະວ່າເຄີຍລົມກັນຢູ່ເນາະ ເພາະວ່າຕອນນັ້ນເອື້ອຍເພິ່ນຢູ່ເມືອລາວ ເຂົາຕ້ອງການເອື້ອຍເພິ່ນມາເຊັນໜັງສື ແລ້ວເອື້ອຍເພິ່ນກໍກັບມາແລ້ວເນາະ ກໍມາຢັ້ງຢືນຊ່ວຍກັນ ຄືຊິໄດ້ແລ້ວ ກໍຊິບໍ່ມີບັນຫາ. ບໍ່ວ່າແຕ່ປະເທດໃດພີ່ນ້ອງເດີ ຢູ່ທົ່ວໂລກເນາະ ກໍຕ້ອງອາໄສຢູ່ປະເທດເຂົາ ຕ້ອງມີໜັງສືຫັ້ນນະ. ທ່ານເຊື່ອບໍ່ ບາງຄົນ ຄົນລາວທີ່ວ່າຢູ່ປະເທດໄທອາໄສນີ້ ຂ້າພະເຈົ້າເຫັນຂ່າວຢູ່ເນາະ ກະຍັງບໍ່ໄດ້ເປັນອັນນ່າ ສັນຊາດຂອງໄທກໍຍັງມີເນາະ ທີ່ອາໄສຢູ່ປະເທດໄທດົນນະ ກໍຍັງມີ. ຂ້າພະເຈົ້າກໍເຫັນຄລິບແລ້ວເນາະ ກໍຍັງພວກທີ່ວ່າລາວຫຼົງເນາະ ລາວຫຼົງທີ່ວ່າຫຼັງຈາກເຂົາເຈົ້າກວາດຕ້ອນໄປສະໄໝສົງຄາມແຕ່ຫຼາຍພັນປີມາແລ້ວເນາະ ກໍຍັງມີ ກໍຍັງເປັນທີ່ວ່າເປັນຄົນທີ່ວ່າບໍ່ມີສັນຊາດເທື່ອເນາະ. ແຕ່ຂ້າພະເຈົ້າຮູ້ນີ້ ຢູ່ປະເທດໄທນີ້ກໍເອົາສັນຊາດຍາກຄືກັນເດ້ພີ່ນ້ອງເດີ ກໍບໍ່ງ່າຍເນາະ. ກໍປະມານນີ້ລະ ຕາມຮູ້ເນາະ. ກະຄົນລາວເຮົາກະສະຫຼຸບແລ້ວນີ້ກະຢູ່ຫຼາຍໆປະເທດຕາມທີ່ຂ້າພະເຈົ້າວ່ານີ້ເນາະ ກະເກືອບທຸກມຸມໂລກລະ. ວ່າຂ້າພະເຈົ້າບໍ່ໄດ້ຄົ້ນຄວ້າໝົດ ອັນນີ້ພຽງແຕ່ເປັນຕົວຢ່າງເດີພີ່ນ້ອງເດີ ພຽງແຕ່ເປັນຕົວຢ່າງໃຫ້ທ່ານຮູ້ເນາະ. ຢູ່ໂປຫຼອກໂປໂລຍນີ້ກໍມີພີ່ນ້ອງ ໂປໂລຍກໍມີ ຂ້າພະເຈົ້າກໍເຂົ້າໃຈຢູ່ ແຕ່ບໍ່ໄດ້ຈົດເຂົ້າມາເນາະ ຕາມມີ ຂ້າພະເຈົ້າມີໝູ່ຢູ່ພຸ້ນເນາະ ມີໝູ່ເປັນຄົນອາໄສຢູ່ໂປໂລຍເນາະ ເພາະວ່າເຂົາເຈົ້າໄປຮຽນໜັງສືແລ້ວ ເຂົາເຈົ້າໄປເອົາເມຍຢູ່ຫັ້ນເລີຍ. ກໍບໍ່ຕ່າງກັບອັນນ່າ ຄົນລາວດັງຫັ້ນນະເນາະ ທີ່ວ່າໄປ ພໍ່ໄປຮຽນໜັງສືແລ້ວກໍເອົາເມຍຕ່າງປະເທດເນາະ ກໍເປັນດາລາດັງຂອງລາວຊຸມື້ນີ້ເນາະ ທ່ານກໍຊິຮູ້ຈັກດີ. ວ່າແມ່ນໃຜເນາະ. ກໍເປັນຊັ້ນລະ ເພາະວ່າຄົນລາວເຮົາໄປຢູ່ຕ່າງປະເທດລະ ກໍບາງຄົນກໍເອົາເມຍຕ່າງປະເທດ ແລ້ວກໍມີລູກມີເຕົ້າເນາະ. ກໍຄືເວົ້າລະ ຄົນລາວເຮົາຢູ່ຕ່າງປະເທດນີ້ 8,000 ຫາ 10,000 ກວ່າຄົນນີ້ ຈະເປັນຄົນ ລູກເຕົ້າຈະເປັນຄົນປະສົມ. ບາງຄົນກໍເອົາເມຍຕ່າງປະເທດ ບາງຄົນກໍເອົາຜົວຕ່າງປະເທດ ເພາະວ່າດຽວນີ້ສ່ວນຫຼາຍຄົນລາວເຮົານີ້ ຜູ້ຍິງກໍຊິໄດ້ເອົາຜົວຕ່າງປະເທດຫຼາຍເດ້ພີ່ນ້ອງເດ້ ບໍ່ວ່າລາວ ບໍ່ວ່າໄທ ບໍ່ວ່າຫວຽດນາມ ບໍ່ວ່າຄຳໂບເດຍເນາະ ເຂົາເຈົ້າກໍຊິເອົາເນາະ ເອົາຄົນຕ່າງຊາດຫຼາຍ. ສະນັ້ນເຂົາວ່າ 8,000 ຫາ 10,000 ຄົນນີ້ແມ່ນວ່າແຕ່ງງານຄົນຕ່າງຊາດ ເຂົາເຈົ້າກຳໄດ້ເປັນເນາະ. ເພາະວ່າຢູ່ປະເທດສະຫະລັດອາເມລິການີ້ ຕົວະເຂົາເຈົ້າບໍ່ໄດ້ ການເກັບຂໍ້ມູນ ຫຼືວ່າຮັກສາຂໍ້ມູນເຂົາເຈົ້ານີ້ດີຫຼາຍເນາະ. ຄືລູກສາວຂ້າພະເຈົ້ານີ້ກໍແຕ່ງງານຄົນຕ່າງປະເທດໝົດເນາະ. ລູກຊາຍກໍແຕ່ງງານກັບຄົນຕ່າງປະເທດ ແຕ່ວ່າແມ່ນຄົນແຄມໂບເດຍ ເປັນຄົນເອເຊຍເຮົາ ຜູ້ທີ່ເສຍຊີວິດໄປປີ 2022 ເນາະ ກໍມີລູກສອງຄົນ ຂ້າພະເຈົ້າກໍຍັງເບິ່ງແຍງຢູ່ຫັ້ນລະເນາະ. ແຕ່ວ່າເຂົາເຈົ້າເວົ້ານີ້ເນາະ ນີ້ເຂົາເຈົ້າກໍວ່າຜູ້ມັນນີ້ identity ນີ້ເນາະ ລາວອາເມລິກັນແດ່ ແລ້ວກໍເອັດນິກລາວນີ້ເນາະ ເອັດນິກກໍ 200,000 ກວ່າຄົນເນາະ ກໍເວົ້າໄປແລ້ວ. ໝາຍຄວາມວ່າຜູ້ທີ່ເປັນໄດ້ສັນຊາດແລ້ວກັບບໍ່ໄດ້ສັນຊາດກໍ 245,000 ຄົນ ປະມານນີ້ເນາະ. ທີນີ້ຄົນລາວທີ່ວ່າຫຼັງຈາກປິດສູນນາໂພແລ້ວເນາະ ກໍຍັງຫຼົງເຫຼືອຢູ່ປະເທດໄທກໍຍັງມີເນາະ. ເພາະວ່າຫຼັງຈາກອັນນ່າ ສົງຄາມຢູ່ອາເມລິກາເຮັດສົງຄາມຢູ່ປະເທດລາວເນາະ ກະຄົນກະແຕກ ກະກະຈັດກະຈາຍ ກໍຄືຂ້າພະເຈົ້າໄດ້ເວົ້າໄປລະ ຄັນອັນນ່າ ບໍ່ມີລະບອບໃໝ່ເຂົ້າມານີ້ ຂ້າພະເຈົ້າຢ້ານບໍ່ໄດ້ມາເຫັນອາເມລິກາຊ້ຳ. ນີ້ຄວາມຈິງນະພີ່ນ້ອງເດີ ຂ້າພະເຈົ້າຄິດ ຖ້າວ່າລະບອບເກົ່າຍັງຍັງຢູ່ນີ້ ຢ້ານຂ້າພະເຈົ້າບໍ່ໄດ້ມາອາເມລິກາຊ້ຳນະ. ກໍຂໍຂອບໃຈກັບລັດຖະບານປັດຈຸບັນນີ້ເນາະ ທີ່ວ່າສຳລັບໂຕ ສ່ວນໂຕຂ້າພະເຈົ້າເດ້ພີ່ນ້ອງເດ້ ຜູ້ໃດຊິອື່ນຊິຄິດຈັ່ງໃດ ຂ້າພະເຈົ້າກໍບໍ່ຮູ້ແລ້ວເນາະ. ກໍປະມານນີ້ ກໍຊີວິດຄົນລາວກໍສະບາຍຢູ່ນີ້ລະ ຢູ່ອາເມລິກາ ຂ້າພະເຈົ້າກໍເລາະໄປແລ້ວ ກໍບໍ່ມີຜູ້ໃດທຸກຍາກດອກ ສ່ວນໜ້ອຍ ບາງຄົນກໍມີບິສເນັສເປັນຂອງຕົວເອງເນາະ ມີການຄ້າເປັນຕົວເອງກໍຫຼາຍ ມີຮ້ານອາຫານບໍ ມີຮ້ານແປງລົດຈັ່ງຊັ້ນຈັ່ງຊີ້ເນາະ ຂາຍເຄື່ອງບໍ ແປງຄອມພິວເຕີບໍຊີ້ເນາະ ມີຮ້ານອາຫານບໍຊີ້ ບາງຄົນກໍມີເຮືອນໃຫ້ຄົນເຊົ່າເນາະ ຄົນລາວຢູ່ປະເທດສະຫະລັດອາເມລິການີ້ ເພາະວ່າເຂົາເຈົ້າກໍເຮັດວຽກໜັກເນາະ ກໍທ້ອນເງິນທ້ອນຄຳ ບາງຄົນກໍມີເຮືອນໃຫ້ຄົນເຊົ່າຫຼາຍຫຼັງ ກໍຊີວິດກໍສະບາຍໄປເນາະ ກໍປະມານນີ້ລະ. ແລ້ວຂ້າພະເຈົ້າກໍໄປຄົ້ນຄວ້າຕົວໜຶ່ງເນາະ ກໍໝາຍວ່າບຸກຄົນທີ່ຮັ່ງຢູ່ໃນປະເທດລາວໃນປັດຈຸບັນແມ່ນໃຜເນາະ. ເຂົາເຈົ້າກໍບອກມາໃນນີ້ ຂ້າພະເຈົ້າກໍຊິບອກຊື່ເພິ່ນຊະເນາະ ຊິເປັນການແຕະຕ້ອງ ເພາະວ່າເພິ່ນເຄີຍເປັນອັນນ່າ ນາຍົກລັດຖະມົນຕີ 1991 ຫາ 1998 ເນາະ ແລ້ວກໍເພິ່ນມາເປັນປະທານປະເທດນີ້ແຕ່ 1998 ຫາ 2006 ກໍ 2 ປີເນາະ ສອງໄລຍະ ກໍໄລຍະລະ 4 ປີ ຄືຕ່າງປະເທດເຂົາເຈົ້າເປັນນັ້ນລະເນາະ. ກໍປະມານນີ້. ກໍຊິໝົດເທົ່ານັ້ນເນາະ ເລື່ອງກໍວ່າຄົນລາວເຮົາທີ່ອາໄສຢູ່ຕ່າງປະເທດ ເນາະ ແລ້ວກໍຊີວິດການເປັນຢູ່ຕ່າງໆເນາະ. ຖ້າວ່າທ່ານມີອັນໃດກໍ ມີບັນຫາກໍຖາມຂ້າພະເຈົ້າໄດ້ເນາະ. ທີນີ້ກໍອີກ 10 ກວ່າມື້ນີ້ກໍຊິຮອດປີໃໝ່ລາວແລ້ວເນາະ. ກໍປີໃໝ່ລາວປີນີ້ກໍຊິເລີ່ມຢູ່ເມືອງຂ້າພະເຈົ້າແຫຼະ ແຕ່ວັນສຸກວັນທີ 11 12 13 ເນາະ ກໍຊິສາມມື້ສະຫຼອງ. ກໍຄືວ່າໄປລະ ທຳມະດາແມ່ນລັດລຸຍຊີອານາເຮັດກັນໝູ່ ກໍເຂົາເຈົ້າເຮັດອັນນ່າ Good Friday ຫຼືວ່າວັນອີສເຕີຂອງອາເມລິກາເນາະ. ກໍປີກາຍນີ້ເຂົາເຈົ້າ ແຕ່ຫຼາຍປີມາລະ ເຂົາເຈົ້າເຮັດເດືອນ 3 ເນາະ ເດືອນ 3 ສາກົນນີ້ລະ. ແຕ່ວ່າໂລກມັນໄດ້ໝູນປ່ຽນໄປ ແລ້ວກໍເວລາກໍໄດ້ຢັບເຢື້ອນໄປ. ບາດນີ້ Good Friday ຊິໄປຖືກອາທິດໃນເນາະ ຫຼັງຈາກຖືກ 17 18 19 ແລ້ວບຸນປີໃໝ່ຢູ່ລຸຍຊີອານາກໍຊິແມ່ນ 17 18 19 ຕໍ່ໄປແລ້ວກໍຊິແມ່ນລັດຢູ່ໃນ Houston Texas ລະ ຊິເປັນແມ່ນເມືອງ Fort Worth ເນາະ Saginaw ແລ້ວກໍຕໍ່ໆໄປຈົນຮອດເດືອນ 8 ພຸ້ນລະເນາະ ບຸນປີໃໝ່ລາວຢູ່ສະຫະລັດອາເມລິກາ ຈົນຮອດເດືອນ 8 ເນາະ. ມື້ແທ້ໆລະແມ່ນວັນທີ 13 14 15 ແຕ່ຊິຖືກວັນຈັນ ວັນຄານ ວັນພຸດເນາະ. ກະຢູ່ອາເມລິກາເຂົາເຈົ້າເລີຍສະຫຼອງວ່າ ສຸກ ເສົາ ອາທິດ ຂອງແຕ່ລະປີເນາະ ທຸກລັດເຮັດຊັ້ນໝົດ. ກະບັງເອີນວ່າຢູ່ Houston ພໍດີໃກ້ ເຂົາເຈົ້າຈະເຮັດປະມານອາທິດຂອງປີໃໝ່ລາວລະ ກະເລີຍມາເຮັດວັນສຸກ ວັນເສົາ ວັນອາທິດ 11 12 13 ເນາະ. ແລ້ວວັນປີໃໝ່ລາວກໍຊິເລີ່ມແຕ່ວັນຈັນເນາະ ຄັນເວົ້າຕາມຮີດຄອງປະເພນີ ປະມານນີ້. ກະມື້ນີ້ກະແມ່ນເວົ້າເລື່ອງຄົນລາວທີ່ຢູ່ຕ່າງປະເທດເນາະ ວ່າມີເທົ່າໃດ ຢູ່ປະເທດໃດແດ່ ກະໄດ້ບອກທ່ານ ກະປະມານນີ້ ປະມານນີ້. ກະມີເລື່ອງລາວດີໆ ກະຊິເອົາມາເວົ້າສູ່ພີ່ນ້ອງເຮົາຟັງເນາະ. ເຖິງວ່າຄົນຊິບໍ່ຕິດຕາມຫຼາຍກະບໍ່ມີບັນຫາເນາະ ເພາະວ່າຂ້າພະເຈົ້າກະເປັນຄົນບຳນານແລ້ວ ກະເຮັດໄປເພື່ອສັງຄົມຄົນລາວເຮົາ ກະຫວັງດີນຳໝົດທຸກຄົນເນາະ ເວົ້າໄປກະຫວັງດີ ເພາະວ່າກະເປັນຊີວິດທີ່ຂ້າພະເຈົ້າມັກ ມັກທ່ອງທ່ຽວ ໄປກະຕ້ອງຖ່າຍຮູບເນາະ. ທ່ານເຫັນຄລິບຂ້າພະເຈົ້າກະໄປຫຼາຍໆເນາະ ໄປປະເທດເຮົາກະ 10 ກວ່າເທື່ອແລ້ວ 18 19 ເທື່ອແລ້ວເນາະ. ກະໄປຫຼາຍປະເທດຢູ່ເນາະ ເມື່ອກີ້ກະໄປມາເລເຊຍເນາະ ໄປການາດາກະເຄີຍໄປເນາະ ໄປຫຼາຍປະເທດຢູ່ ແລ້ວກະພະຍາຍາມຊິຮັກສາສຸຂະພາບ ແລ້ວກະໄປເລື້ອຍໆ. ເອົາ ກະປີໃໝ່ຊິມາຮອດແລ້ວເນາະ ກະອວຍພອນໃຫ້ທຸກທ່ານຈົ່ງມີຄວາມສຸກເນາະ ມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ກະໃຫ້ຫາໄດ້ຫາເກີນເນາະ ມີຊີວິດອັນຍືນຍາວເນາະ ກະເບິ່ງແຍງແຕ່ລະຄົນ ແຍງໃນພາຍໃນຄອບຄົວເນາະ. ກະປະມານນີ້ ຂໍອວຍພອນໃຫ້ທຸກຄົນເດີພີ່ນ້ອງເດີ ມີຊີວິດທີ່ດີເນາະ. Yeah, I just explain about on this clip about Laos people live in the around the world. Yeah. So I just, you know, research in the Google and I telling my people in Laos. I mean, I might not explain to English, you know. I know, but some the young kid, they not really understand Lao. Yeah. Because they born here. Yeah. But I unable to explain in English because it's a long, long clip already. Yeah. It's almost 1 hour now. Yeah. Almost an hour now. Yeah. So sorry about that. So thanks for watching, whoever. Thanks in the past for the like, comment and subscribe. Yeah. ຂໍຂອບໃຈນະພີ່ນ້ອງເນາະ ທີ່ທ່ານໄດ້ຕິດຕາມຄລິບຂ້າພະເຈົ້າມາຕະຫຼອດ. ກໍ FC ທຸກຄົນນັ້ນລະ ທີ່ຕິດຕາມຂ້າພະເຈົ້າມາ ກໍໄດ້ 3,000 ກວ່າ subscriber ແລ້ວເນາະ. ກໍໄປລາວແຕ່ລະປີນີ້ກໍມີຜູ້ຕິດຕາມນີ້ ແຕ່ລະເທື່ອນີ້ ປີ 2022 2023 ນີ້ກໍ 1,000 ກວ່າຄົນ. ໄປເມື່ອກີ້ນີ້ 2024 2025 ກໍ 1,000 ກວ່າຄົນ ຜູ້ຕິດຕາມເນາະ. ແຕ່ວ່າມາຮອດປະເທດສະຫະລັດອາເມລິກາແລ້ວກໍ FC ກໍຢາກ disappear ເດີ້ ຈະຫາຍໄປໃສບໍ່ຮູ້ເນາະ. ກໍບໍ່ມີຫຍັງ ເພາະວ່າຂ້າພະເຈົ້າກໍເປັນຄົນບ້ານນາ ກໍເຮັດໄປຕາມສິ່ງທີ່ມັກຫັ້ນລະເນາະ. ກໍຄິດວ່າ ເອົ້າ ກໍເອົາຄົ້ນຄວ້າເລື່ອງສັງຄົມຄົນລາວເຮົານີ້ມາເວົ້າກັນຊະ. ກໍຄິດຊັ້ນດອກ ເພາະວ່າອອກໄປເລາະຖ່າຍຮູບຫຼາຍກໍບໍ່ມີເງິນໃສ່ນ້ຳມັນລົດເດ້. ເງິນເຖົ້າກັບໄວ້ຈ່າຍຄ່ານ້ຳຄ່າໄຟແດ່ເນາະ. ກໍປະມານນີ້. ເອົ້າ ກໍຂໍຂອບໃຈທີ່ເຂົ້າມາຊົມພີ່ນ້ອງເດີ້. ຖ້າມີຫຍັງກໍຖາມມາເນາະພີ່ນ້ອງເນາະ ຖາມມາ ກໍບໍ່ຫຼາຍດອກ. ນີ້ກໍມີອັນນ່າ FC ທີ່ຕັດ ຫຼັງຈາກມາຢູ່ອາເມລິກາແລ້ວກໍ FC ຢູ່ປະເທດໄທສອງສາມຄົນນີ້ຊິຄອມເມັນມາຕະຫຼອດທຸກຄລິບເລີຍເນາະ. ກະຄຸນ ຈິລະວັດລະ ທີ່ຢູ່ສຸພັນບູລີເນາະ ກະຄອມເມັນມາທຸກຄລິບເລີຍ ແລ້ວກະໃຫ້ກຳລັງໃຈ ກະຂໍຂອບຄຸນຄັບຜົມ. ກະມີພໍ່ລູກອ່ອນເນາະ ພໍ່ລູກອ່ອນກະຕິດຕາມມາຕະຫຼອດ ແລ້ວກະມີຄົນລາວສອງສາມຄົນ ກະຕິດຕາມມາຕະຫຼອດເນາະ ເຖິງວ່າຢູ່ຄລິບຢູ່ປະເທດສະຫະລັດອາເມລິກາເນາະ ຕິດຕາມມາຕະຫຼອດ ກະຂໍຂອບໃຈນຳເນາະ. ແລ້ວກະຂອບໃຈ FC ທີ່ວ່າຕິດຕາມມາຕະຫຼອດ ຜູ້ທີ່ໃຫ້ໄລ້ ຄອມເມັນ ກະ subscribe ມາເນາະ ກະທົ່ວໂລກເນາະ. ຂ້າພະເຈົ້າກໍຮູ້ດີ ກະຂໍຂອບໃຈຫຼາຍໆ. ກະພົບກັນໃໝ່ຄລິບໜ້າເດີ້ພີ່ນ້ອງເດີ້ ຈະເປັນແບບໃດນັ້ນກະຕິດຕາມໄປເນາະ. ຂ້າພະເຈົ້າກໍຊິລົງຄລິບໄປຕະຫຼອດນີ້ລະ. ໂຊກດີເດີ້ພີ່ນ້ອງເດີ້ ຮັກສາສຸຂະພາບເນາະ ປະມານນີ້. ບາຍບາຍ.